ມື້ນີ້ກໍເປັນມື້ຜູກແຂນປີໃໝ່ ໃຫ້ແມ່ໃຫຍ່ພູມາເນາະ ເຊິ່ງເປັນແມ່ຂອງຜູ້ຂ້າເອງ ຜູກແຂນປີໃໝ່ ຢູ່ທີ່ເຮືອນນ້ອງສາວ. ກໍມີລູກຫຼານພາກັນມາຜູກຄໍຕໍ່ແຂນ ມາຂໍຂະມາລາໂທດ ລ້າງຫົດສົງ ກໍຂໍໃຫ້ເພິ່ນຢູ່ດີມີແຮງ. ອັນນີ້ກໍຊິເປັນບັນຍາກາດ. ກໍຂໍອະໄພນຳເນາະ ສຽງເຮົາກໍບໍ່ດັງພີ່ນ້ອງເອີຍ ສຽງແຫບເບິດສຽງນະ. ອັນນີ້ກໍເປັນແມ່ຂອງເຮົາເອງ ຜູ້ນີ້ເປັນເອື້ອຍ ແມ່ຈັນດາ ແມ່ພູມາ ຜູ້ນັ້ນເປັນນ້ອງ ສາມເອື້ອຍນ້ອງ. ອັນນີ້ກໍເປັນສ່ຽວ ເດີນທາງມາຈາກກຸງເທບພີ່ນ້ອງເອີຍ ສຽງບໍ່ອອກເລີຍ. ອັນນີ້ກໍເປັນພີ່ນ້ອງທາງກຸດກອຍ ເພິ່ນກໍມາຮ່ວມຜູກຄໍຕໍ່ແຂນ ກໍຂໍຂອບອົກຂອບໃຈ. ຄົນນີ້ກໍເປັນແມ່ສ່ຽວ ເດີນທາງມາຈາກໃສ? ໄຊນາດ ພີ່ນ້ອງເອີຍ ເວົ້າລາວບໍ່ຄ່ອຍໄດ້ເພິ່ນ. ເວົ້າໄທໄດ້ຢູ່ ຄົນໄທ. ເສຍດາຍແຕ່ສຽງເບິດພີ່ນ້ອງເອີຍ ຢາກເວົ້ານຳເພິ່ນກໍສຽງບໍ່ດັງ. ຖືວ່າກໍເປັນປະເພນີຂອງລາວເຮົາ. ໄວ້ເບີເດີ ທີ່ເຮົາໄປທີ່ຄົນທີໜຶ່ງກໍໄດ້. ຢູ່ເຮືອນນ້ອງສາວພີ່ນ້ອງເອີຍ ມາຜູກຄໍຕໍ່ແຂນຂໍຂະມາບັນພະບຸລຸດເຮົາພີ່ນ້ອງເອີຍ. ກໍເນື່ອງໃນໂອກາດປີໃໝ່ກໍຂໍໃຫ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວຝັ່ງໄທ ຫຼືທາງຕ່າງປະເທດ ພີ່ນ້ອງເອີຍ. ສຽງນີ້ເບິດແລ້ວ ພີ່ນ້ອງເອີຍ ສຽງແຫບ ຂໍອະໄພນຳເນາະ. ໃຫ້ພີ່ນ້ອງເບິ່ງບັນຍາກາດ ກໍຖືວ່າເປັນປະເພນີອັນດີງາມຂອງທັງລາວ ແລະກະໄທ ທາງພາກອີສານ ພີ່ນ້ອງ ອາດຈະເປັນຄືກັນເນາະ. ບອກວ່າປີໜ້າມາອີກເດີ ເພິ່ນວ່າ ກໍວ່າເຂົາຊິຢູ່ໄດ້ຫາ ບຸນບ້ານເຂົາ ຫຼືເຂົາບໍ່ຢູ່ ມີຕິບ່າຍໜຶ່ງ ກໍແມ່ນບ່າຍໂມງກໍເມືອ. ຂອງເຈົ້າຂີ່ມາເລີຍບໍ່? ຍັງຕິດໜີ້ເຂົາຢູ່. ໃຊ້ສຽງຫອດບໍ່ໄດ້ມານຳບໍ່? ຕິດໜີ້ກັນ. ເອົາ ຢູ່ດີມີແຮງເດີ ແມ່ເດີ. ເອົາ ແມ່ໃຫຍ່. ແມ່ຄົວຊິກິນຢູ່ໃນເລີຍບໍ່ນີ້? ຕອນນີ້ອາຫານພ້ອມເສີບ. ແມ່ນຫຍັງ ລາບເປັດບໍ່? ລາບເປັດ. ລາບເປັດ ພີ່ນ້ອງເອີຍ. ເອົາ ເອີ້ນກັນເຂົ້າມາ ພານັ້ນຍັງວ່າງ. ມີລາບເປັດ ເຂົ້າປຸ້ນ. ເຂົ້າກໍບໍ່ມີອັນແນວຈົກ. ກິນເຂົ້າກ່ອນບັດນີ້. ຄືກັນ ມາກະຊິໄດ້ເບິ່ງພາໄດ້ທັງພີ້. ໄປຈົນຄົນຕາຍເບິດ ບໍ່ໄດ້ມາໃກ້. ອັນພໍ່ໃຫຍ່ໂຕນັ້ນ ທີ່ວ່າເຮົາເສຍ ທີ່ວ່າເຮົາເສຍ ລາວອູ້ ຢາກຢູ່ເຮັດນຳບ້ານ ພໍ່ໃຫຍ່ນະ. ເຂົ້າແມ່ເຂົ້າ ກິນເຂົ້າ ໜູນຳກັນ. ເຮົາຈະບໍ່ກິນເນາະ ໄກ່ເດ້ນະ ກິນໄດ້ບໍ່? ເຮົາບໍ່ກິນໄກ່ ເອົາກິນອັນນີ້ ກິນແລ້ວ ກິນໜ້ອຍໄກ່ ກິນໄກ່ກິນເປັດ ກິນແລ້ວກໍຂະໜົມກໍມາ. ເປັນໄງ ອະລ່ອຍໄໝ? ແຊບຈ້າ. ແມ່ສ່ຽວ ພາສາໄທວ່າຈັ່ງໃດ? ແມ່ສ່ຽວ ແມ່ສ່ຽວ ສ່ຽວນີ້ວ່າຈັ່ງໃດ? ເພື່ອນ. ອໍ ນຶກວ່າແມ່ສ່ຽວຊະດອກ. ແມ່ສ່ຽວ ພາສາໄທວ່າເພື່ອນ ຜູກສ່ຽວ. ໄອ້ທອງມັນເຄີຍຮ້ອງເພງ ນ້ອຍໝົດ ເຮີ້ຍ ເພງຜູກສ່ຽວ ໂຕເຄີຍຮ້ອງຕະຫຼອດ. ຮະ? ໂຕເຄີຍຮ້ອງເພງຈາລອຍຜູກສ່ຽວ ເຮົາກັບໂຕຮ້ອງເພງ. ກໍເປັນບັນຍາກາດຕອນກິນເຂົ້າ ໝູ່ພວກມາຢາມ ຈະວ່າເວົ້ານຳແມ່ຜູ້ນີ້ ແຕ່ໜ້າເສຍດາຍສຽງເບິດກ່ອນພີ່ນ້ອງເອີຍ ຄົນສຽງແຫບຢູ່ແລ້ວ. ຜູ້ນັ້ນຜູ້ໜຶ່ງຫັ້ນເປັນນ້ອງ ທັງສາມຄົນນີ້ແຫຼະ ເປັດ. ຊາຍສອງ ຍິງສາມ ຫຼາຍເລີຍ ເກົ້າເປັນແປດເພິ່ນບໍ່ເນາະ. ເດີນທາງມາຈາກໄຊນາດ ສາວສວຍໄຊນາດ. ເພາະວ່າຢູ່ຫຼາຍແລ້ວກໍຫຼາຍໂລກນີ້ນະ ແລ້ວບ່າວນ້ອຍແຮງຫຼາຍຂະໜາດ ຍັງຕົວຢ່າງຍ່າງກໍຢາກລົ້ມ ແຮງເປັນ ນອນ ນອນຢຽດຄິງນິ່ງຢູ່ ຂ້ອຍໄປຄວາຍຂາກັບບໍ່ຕິ ສາມມື້ສາມຄືນ ໂອ້ ຮອດແຈ້ງທຸກມື້ ເພິ່ນຈະກາບໄປນະ ກາບໄປແລ້ວໄປນອນນະ ຄົນມັກມ່ວນນະ. ແມ່ນຄຳເລົ່າແລ້ວນະ. ຄືນ້ຳຮ້ອນລ້າງເບິດເລີຍ. ກິນເຂົ້າປຸ້ນເນາະ ກິນບໍ່? ບໍ່ໄດ້ ເອົາມາໃຫ້ເດັກນ້ອຍກິນ. ກິນຫຍັງບໍ່ໄດ້ ແມ່ນຢູ່. ນ້ອງ ກູນີ້ກິນໄດ້ ກູມື້ນີ້ ຮະ? ບໍ່ໄດ້ ຈັດ ຈັດ ຂ້ອຍຊິນອນສາກ່ອນຈັກປິກໜຶ່ງ ບໍ່ທັນໄດ້ນອນຢູ່ດີ. ບໍ່ເປືອງເຂົ້າປານໃດຊ່ວງນີ້ເນາະ. ມັນແບບລືດລົງໂລດໄດ້ຢູ່ ມັນບໍ່ໄດ້ຫຍັງ. ໄປເອົາເຫຼົ້າ ວ່າກັບຜູ້ຊາຍ ເຂົາໄດ້ ບໍ່ໄດ້ແຈ້ງເລີຍ. ໄດ້ເນາະ ໄປຊື້ອັນກິນຢູ່ນະລູກ ກູໄປມື້ນີ້ ແລ້ວ ແລ້ວ ແຕ່ວ່າມັນບໍ່ມີ ແຕ່ວ່າມັນບໍ່ມີແນວຢູ່ແນວກິນ ມັນແບບ ບໍ່ເຮັດຫຍັງເລີຍ. ເອົາອະ ບໍ່ໄດ້ຈັກລູກຈັກຫຼານຕົວເອງ ວ່າເປັນບຸນ ປ້າແຕງມັນຮູ້ວ່າອັນນີ້ ທັງວັນ. ຈັກປີແລ້ວເຈົ້າ? ເອື້ອຍກົກໝູ່ນີ້ ຜູ້ນີ້ຜູ້ທີສອງນີ້ 70 ປາຍເນາະນີ້. ຜູ້ນີ້ຜູ້ທີສາມ ຈັກປີເຈົ້ານະເຈົ້າ? ບໍ່ຈັກຮອດປີຊ້ຳ ບໍ່ຈັກອາຍຸຊ້ຳ. ລົງຮອດອາຍຸຢູ່ບໍ່? ລົງຈັກຄົນບໍ່ເວົ້າ ບໍ່ຈັກເນາະ ປີເກີດກໍໄດ້ກະເອົາ ປະມານ 70 ປາຍເຈົ້າ ຫຼັກ 70 80 ປາຍນີ້ ປ້ານີ້ 80 ປາຍເລີຍນີ້. ກໍໄລ່ ກໍໄລ່ແຕ່ອີ່ແມ່ ອີ່ແມ່ຈັກປີ ບັດນີ້ກໍມາໄລ່ອີ່ແມ່ ກໍມາໄລ່ໂຕນີ້ ກໍຖືກເຈົ້ານະ. ອີຫຍັງ ບັກຫ້າປີ ອັນນັ້ນເກີດ ອັນປີລະລູກກໍພໍດີເຮຍກັນ 2 ປີຕໍ່ລູກກໍໄລ່ລູກມາ ຜູ້ໜຶ່ງ 80 ປາຍ ຜູ້ໜຶ່ງ 80 ຜູ້ໜຶ່ງ 70 ກວ່າ. ເທົ່ານັ້ນໄລ່ຂ້ອຍມາແຕ່ທີ່ ຖ້າເຮົາຜູ້ອາຍຸ 60 ນີ້ ເຮົາຄິດເບິ່ງ ໄລ່ ໄລ່ແຕ່ລະເກີດ ປານນັ້ນແລ້ວ. ເຖິງຍີ່ປຸ່ນ ຈັກປີລະ ໃຫຍ່ແລ້ວບໍ່ ເສິກຍີ່ປຸ່ນນະ? ເອົາ ເຮົາກໍອອກ ເຖິງຍີ່ປຸ່ນ ກະໂບຍອັນຄະ ເອົາເຈົ້າອັນນັ້ນ ເຮົາກໍອອກ ອັນນັ້ນຕົວໃຫຍ່ ບັກຫຍັງ ໂອ້ຍ ລືມແລ້ວ ເຂົາກໍຄ້ານ ພູດ ໃຜຄ້ານ? ຄວາມຄ້ານມັນອອກໃນເຮົາແຕ່ກີ້ ໃຜຄ້ານເສິກຍີ່ປຸ່ນນະ? ລູກຜູ້ ປີລະລູກ ເອົ້າ ຈັກອັນບໍ່ ຄວາມຄ້ານມັນອອກ ບັດນີ້ຕອນເສິກຍີ່ປຸ່ນນັ້ນເຈົ້າໃຫຍ່ເຕີບແລ້ວບໍ່? ເຮົາກໍອອກ ຈະມາເວົ້າຕົວໃຫຍ່ບໍ່ແອມ ຕົວລົງຂຸມ ໂອ້ຍ ລົງຂຸມ ຍັງອີ່ຫຼ້າກໍປີລະລູກ 9 ເດືອນ ມາຍັງ ໂອ້ຍ ຄົນລະຄົນ 2 ປີລະລູກ ວ່າຂຸມ ຂຸມ ນອນຢູ່ຂຸມ ແລ້ວມັນໄດ້ກິນ ເຂົາເຈົ້າບໍ່ໄດ້ກິນຢາ ປີໜຶ່ງ ລ້ຽງກັນມາ ຫຼົງແຫຼະ ຫຼົງຊ້ຳ ເສິກຍີ່ປຸ່ນນັ້ນ ຜູ້ນີ້ວ່າຫາກໍເກີດ ຜູ້ນີ້ວ່າເປັນສາວແຫຼະ ສອງອ້າຍນ້ອງຖຽງກັນບາດນີ້. ໂອ້ຍ 75 ປີແລ້ວເດ້ ຜ່ານມາ ໄອ້ຜູ້ ກິນຢາແລ້ວມັນ ຕມ ເຂົາເຈົ້າລະໄລ່ຈະກິນ ມັນເບິ່ງລະໄລ່ ມັນເບິ່ງໄດ້ ມັນມີຈັກອັນ ແລ້ວກໍໄດ້ຢູ່. ອໍ ມື້ນີ້ ບັກເບ້ ຈັກອີໃດ ເງິນຜູກແຂນ ບັກເບ້ ຈັກອີໃດຍອມ ອ້າວ ໄປຈະກ່ອນຫົວມັນ ແລ້ວເບິ່ງເຮືອນຍັງຫົກ ຄືເບິ່ງດຽວນີ້.